ຕໍ່ຄິວຊື້ນ້ຳມັນເດີ ຄິວຍາວຢຽດ ປານໃດຈັ່ງຊິໄດ້ເດ້. ກາບສະບາຍດີ ແລະກະສະຫວັດດີທຸກໆຄົນທີ່ເຂົ້າມາເບິ່ງຄລິບຂ້ອຍເດີພີ່ນ້ອງເດີ. ຄລິບນີ້ຈະມາເວົ້ານະພີ່ນ້ອງ ກໍຄືຕອນນີ້ຢູ່ປະເທດລາວເຮົາ ນ້ຳມັນຂາດແຄນແຮງນະພີ່ນ້ອງເນາະ. ບາງປ້ຳເຖິງກັບປິດໃຫ້ບໍລິການຊົ່ວຄາວເນາະພີ່ນ້ອງເນາະ. ເກີດອີ່ຫຍັງຂຶ້ນ ທັງໆທີ່ວ່າປະເທດໄທກໍສົ່ງນ້ຳມັນໃຫ້ປະເທດລາວປົກກະຕິ ແຕ່ເປັນຫຍັງບາງປ້ຳຈຶ່ງວ່າປິດໃຫ້ບໍລິການເນາະພີ່ນ້ອງເນາະ? ເປັນເພາະອີ່ຫຍັງເນາະພີ່ນ້ອງ? ໂອ້ໂຫ ທາງບ້ານຂ້ອຍເນາະ ກໍຄືເຫັນຫຼາຍຄົນເຂົາໂພສລົງໃນໂຊຊຽວນະພີ່ນ້ອງ ເຂົາບອກວ່າປິດໝົດເນາະພີ່ນ້ອງເນາະ. ແຖວໆບ້ານຂ້ອຍນະ ປ້ຳເລັກປ້ຳນ້ອຍ ປ້ຳນ້ອຍຫັ້ນນະ ປ້ຳແບບວ່າບໍ່ແມ່ນປ້ຳ ບໍ່ເຖິງກັບນ້ອຍນະພີ່ນ້ອງ ແຕ່ກໍເປັນປ້ຳເນາະ ແຖວອີ່ຫຍັງ ໜອງບົວທອງ ແຖວອັນນີ້ນະ ແຖວໂນນວິໄລນີ້ນະພີ່ນ້ອງ ເຂົາປິດໝົດເນາະ ແຖວເມືອງອຸທຸມພອນນີ້ນະພີ່ນ້ອງ. ຄືປິດເນາະ ທັງໆທີ່ວ່າປະເທດໄທເຂົາກໍສົ່ງນ້ຳມັນໃຫ້ຢູ່ປະເທດລາວປົກກະຕິເນາະພີ່ນ້ອງ ແຕ່ເອ ເປັນຫຍັງຄືແບບບໍ່ມີນ້ຳມັນໃຫ້ປະຊາຊົນໃຊ້ເນາະ? ບາງພື້ນທີ່ເນາະພີ່ນ້ອງ ບາງພື້ນທີ່ເດີ ບາງພື້ນທີ່ກໍ ໂອ້ໂຫ ຕໍ່ແຖວກັນເພື່ອຊິໄດ້ເນາະພີ່ນ້ອງເນາະ ຍາວຢຽດເລີຍ. ໂອ້ໂຫ ຢູ່ປະເທດລາວເຮົາໜັກແທ້ເດ້ ເກີດອີ່ຫຍັງຂຶ້ນເນາະ? ຂ້ອຍເຫັນຫຼາຍໆຄົນແບບວ່າ ໂອ້ ໂພສຈົ່ມເນາະ ນ້ຳມັນບໍ່ພໍ ນ້ຳມັນບໍ່ພໍ ທັງໆທີ່ວ່າປະເທດໄທເຂົາກໍສົ່ງໃຫ້ປົກກະຕິນະ ຫຼືວ່າເຂົາສົ່ງເປັນບາງມື້ບໍ ບາງມື້ເຂົາກໍບໍ່ສົ່ງບໍ? ຄົນໄທບາງຄົນເຂົາກໍສົງໄສເດ້ພີ່ນ້ອງ ວ່າ ເອ ເປັນຫຍັງຈຶ່ງວ່າໄທເຮົາກໍສົ່ງໃຫ້ກັບປະເທດລາວ ທຳໄມປະເທດລາວຈຶ່ງຍັງບອກວ່ານ້ຳມັນຂາດແຄນເນາະພີ່ນ້ອງເນາະ? ອັນນີ້ກໍທຸກຄົນຄິດວ່າຈັ່ງໃດ? ທຸກຄົນມີຄວາມຄິດຄວາມເຫັນແນວໃດພີ່ນ້ອງ? ຫຼືວ່ານ້ຳມັນບໍ່ໄດ້ຢູ່ປະເທດລາວເຮົາບໍ ຫຼືໄປທາງໃດເນາະ? ອັນນີ້ຫຼາຍໆຄົນກໍສົງໄສວ່າ ເອ ເປັນຫຍັງຈຶ່ງວ່າບໍ່ພໍໃຊ້ ທັງໆທີ່ວ່າສົ່ງໃຫ້ປົກກະຕິເນາະ. ຍົກຕົວຢ່າງ ມື້ລະ 7 ລ້ານລິດ 7 ລ້ານລິດເນາະພີ່ນ້ອງ ເພິ່ນກໍສົ່ງໃຫ້ປົກກະຕິ 7 ລ້ານລິດ 7 ລ້ານລິດ ແຕ່ວ່າເປັນຫຍັງຄືວ່າບໍ່ພໍໃຊ້? ບາງປ້ຳກໍຄືວ່າປິດເນາະພີ່ນ້ອງເນາະ. ມັນເກີດອີ່ຫຍັງຂຶ້ນຢູ່ປະເທດລາວເຮົາກັນແນ່ພີ່ນ້ອງ? ຜູ້ໃດຮູ້ ຜູ້ໃດຢູ່ປະເທດລາວກໍຄອມເມັນມາບອກແດ່ ຖ້າເຫັນຄລິບຂ້ອຍກໍດີເນາະພີ່ນ້ອງ. ຄືວ່າປິດນະ ບາງປ້ຳນະພີ່ນ້ອງນະ ແຖວເມືອງອຸທຸມພອນເດີພີ່ນ້ອງເດີ. ຖ້າຜູ້ໃດບໍ່ເຊື່ອກໍລອງໄປເລາະເບິ່ງເນາະ ຖ້າຜູ້ໃດວ່າງ ເມືອງອຸທຸມພອນ ແຂວງສະຫວັນນະເຂດ ຕິດກັບມຸກດາຫານເນາະພີ່ນ້ອງເນາະ. ຂ້າມຈາກມຸກດາຫານກໍຊິເຈີແຂວງສະຫວັນນະເຂດ ແລ້ວກໍໄປຕໍ່ຈາກສະຫວັນນະເຂດກໍຊິໄປເຊໂນເນາະພີ່ນ້ອງ. ເຊໂນກໍຄືເມືອງອຸທຸມພອນເດີພີ່ນ້ອງເດີ. ນ້ຳມັນຂາດແຄນແລ້ວພີ່ນ້ອງ ໂອ້ໂຫເນາະ ຢູ່ລາວເຮົາເນາະພີ່ນ້ອງ. ແຕ່ຢູ່ໄທນີ້ກໍເຫັນແບບໃຊ້ປົກກະຕິນະພີ່ນ້ອງ ບໍ່ໄດ້ເຈີບັນຫາຫຍັງ. ຢູ່ທາງຂ້ອຍຢູ່ພີ້ ຢູ່ແຖວໆສະໝຸດສາຄອນພີ້ເດ້ ບໍ່ໄດ້ມີບັນຫາຫຍັງເລີຍ ສະບາຍໆເນາະພີ່ນ້ອງ. ຢູ່ໄທພີ້ບໍ່ຂາດແຄນ ຍັງບໍ່ຂາດແຄນເທື່ອເນາະ ມີໃຫ້ເຕີມປົກກະຕິເນາະ. ແຕ່ກໍຍັງບໍ່ໄດ້ເຕີມເທື່ອເນາະ ເພາະວ່າເຕີມຕັ້ງແຕ່ມັນຍັງບໍ່ໄດ້ຂຶ້ນລາຄາພຸ້ນແຫຼະ ກໍຍັງເປັນຂວດຢູ່ເນາະ ເພາະວ່າເຮົາຊື້ປະມານ 60 ບາດກໍໄດ້ຫຼາຍເດ້ ແລ້ວກໍບໍ່ໄດ້ຄ່ອຍໄປໃສ ກໍນ້ຳມັນກໍຍັງເຫຼືອຫຼາຍ. ແຕ່ຢາກຮູ້ວ່າປະເທດລາວເຮົາຄືວ່ານ້ຳມັນແບບວ່າຂາດແຄນເນາະ ອັນນີ້ງົງອີ່ຫຼີ. ສົ່ງໃຫ້ປົກກະຕິ ແຕ່ວ່ານ້ຳມັນບໍ່ພໍໃຊ້ ງົງເລີຍ ໄປໃສໝົດນ້ຳມັນເນາະພີ່ນ້ອງເນາະ. ຫຼືວ່າສົ່ງໃຫ້ກຳປູເຈຍບໍ ຫຼືວ່າສົ່ງໃຫ້ຂະເໝນບໍ ຫຼືໄປທາງໃດເນາະພີ່ນ້ອງເນາະ. ອັນນີ້ບໍ່ຮູ້ອີ່ຫຼີເນາະພີ່ນ້ອງ ບໍ່ຮູ້ອີ່ຫຼີ ໄປທາງໃດເນາະ ນ້ຳມັນຢູ່ປະເທດລາວເຮົາເນາະ. ປະເທດໄທເພິ່ນກໍສົ່ງໃຫ້ປົກກະຕິເນາະພີ່ນ້ອງ ຕ້ອງຢ້ຳວ່າຄຳນີ້ເນາະ ຄົນລາວເຮົາບໍ່ພໍໃຊ້ນ້ຳມັນ ໂທ້ໆ ນ້ຳມັນມື້ລະ 7 ລ້ານລິດເນາະ ກໍບໍ່ໄດ້ໃຊ້ໝົດທຸກຄົນເດ້. ຖ້າໃຊ້ໝົດທຸກຄົນກໍຄົນລະ 1 ລິດເນາະ 7 ລ້ານຄົນເນາະ. ແຕ່ຄົນລາວເຮົາສ່ວນຫຼາຍກໍບໍ່ຄ່ອຍມີລົດນັ້ນແຫຼະເນາະພີ່ນ້ອງເນາະ ຫຼືມີລົດກໍອາດຈະມີໜ້ອຍເນາະພີ່ນ້ອງ ຢ່າງເຊັ່ນລົດຈັກຫຍັງປະມານນີ້ຫັ້ນນະ ລົດໃຫຍ່ຍັງໜ້ອຍອີ່ຫຼີເນາະພີ່ນ້ອງເນາະ. ແຕ່ຄົນລາວບໍ່ມີນ້ຳມັນ ບໍ່ພໍໃຊ້ເນາະ ທັງໆທີ່ວ່ານຳເຂົ້າຈາກຫວຽດນາມ ນຳເຂົ້າຈາກປະເທດໄທ ປະເທດໄທກໍ 7 ລ້ານລິດ ຈາກຫວຽດນາມອີກ ມື້ລະ 400,000 ລິດເນາະ ປະມານນີ້ບໍ. ໂອ້ໂຫ ບໍ່ພໍໃຊ້ ບາດນີ້ເຮັດຈັ່ງໃດລະ ຂາດແຄນເນາະ. ຍັງບໍ່ຮອດເດືອນຊ້ຳ ຍັງບໍ່ຮອດອາທິດຊ້ຳເນາະ ບັນຫາເລີ່ມເກີດແລ້ວຢູ່ລາວເຮົາ. ໂອ້ໂຫ ມີເງິນກໍຊື້ນ້ຳມັນບໍ່ໄດ້ແທ້ໆ ບາດນີ້ເນາະ. ນ້ຳມັນຢູ່ປະເທດລາວຕໍ່ໄປອາດຈະທຽບເທົ່າກັບທອງຄຳເນາະພີ່ນ້ອງເນາະ. ມີເງິນແຕ່ຫາຊື້ບໍ່ໄດ້ແລ້ວ ແຕ່ວ່າທອງຄຳນີ້ຍັງຫາຊື້ໄດ້ຢູ່ລາວ ແຕ່ວ່າແພງແສນແພງຄືກັນເນາະພີ່ນ້ອງ. ຊິເຮັດຈັ່ງໃດລະບາດນີ້ພີ່ນ້ອງ? ຄົນລາວເຮົາຊິຢູ່ຈັ່ງໃດຖ້າບໍ່ມີນ້ຳມັນເນາະ? ອັນນີ້ປະເທດໄທຍັງສົ່ງປົກກະຕິໄດ໋ ແຕ່ຖ້າປະເທດໄທບໍ່ສົ່ງປົກກະຕິເດຊະ ຊິເກີດຫຍັງຂຶ້ນ? ລອງຄິດຈິນຕະນາການເບິ່ງພີ່ນ້ອງ. ແຄ່ເຂົາຍັງສົ່ງເລີຍນະ ຂະໜາດເຂົາຍັງສົ່ງເລີຍ ຖ້າປະເທດໄທບໍ່ສົ່ງເລີຍ ຂ້ອຍບອກໄດ້ເລີຍວ່າຂາດໃຈນະພີ່ນ້ອງເນາະ ຂາດໄທຄືຂາດໃຈ ປະມານນີ້. ໂອ້ໂຫ ຂະໜາດສົ່ງໃຫ້ຄູ່ມື້ຍັງບໍ່ພໍໃຊ້ ແລ້ວຊິຄິດເບິ່ງຂະໜາດນີ້ລະພີ່ນ້ອງ ແລ້ວຊິເຮັດຈັ່ງໃດລະບາດນີ້? ໂອ້ໂຫ ຄົນລາວເຮົາ ຂ້ອຍບໍ່ຮູ້ຊິເວົ້າແນວໃດລະພີ່ນ້ອງເອີຍ. ສົ່ງໃຫ້ຄູ່ມື້ແຕ່ບໍ່ພໍໃຊ້ເນາະ ສົງໄສຕ້ອງລອງສົ່ງໃຫ້ມື້ລະ 10 ລ້ານ 7 ລ້ານບໍ່ພໍແລ້ວ ນຳເຂົ້າອີກເພີ່ມອີກເນາະ ຊິເຮັດຈັ່ງໃດບາດນີ້? ແຕ່ບໍ່ເປັນຫຍັງດອກ ຂ້ອຍກໍຢູ່ປະເທດໄທ ຂ້ອຍກໍບໍ່ໄດ້ເດືອດຮ້ອນຫຍັງເນາະພີ່ນ້ອງເນາະ ເພາະວ່າບໍ່ຄ່ອຍໄດ້ໃຊ້ລົດເນາະ ໃຊ້ກໍນິດໆໜ້ອຍໆເນາະ. ເຮັດງານກໍຈັນຮອດເສົາເລີຍ ວັນອາທິດກໍແຄ່ໄປແຖວໃກ້ໆນີ້ ນ້ຳມັນກໍມີເຫຼືອເຟືອເນາະ ບໍ່ໄດ້ເດືອດຮ້ອນຫຍັງດອກ. ທີ່ມາຈົ່ມນີ້ກໍຄືເຫັນໃຈຄົນລາວເນາະ ພໍ່ແມ່ພີ່ນ້ອງທີ່ຢູ່ຝັ່ງລາວຫັ້ນແຫຼະ ຄືນ້ຳມັນບໍ່ພໍໃຊ້ເນາະທຸກຄົນເນາະ. ຜູ້ໃດທີ່ຮູ້ກໍຄອມເມັນມາບອກແດ່ເນາະ ຄອມເມັນຄົນລາວກໍ ໂອ້ໂຫ ສະນັ້ນເນາະ ນ້ຳມັນສົ່ງໃຫ້ຄູ່ມື້ແຕ່ບໍ່ພໍໃຊ້ ຕໍ່ຄິວເນາະ ຕໍ່ແຖວກັນແລ້ວເນາະພີ່ນ້ອງ ຕໍ່ຄິວກັນລໍຊື້ນ້ຳມັນເກືອບທຸກປ້ຳເນາະພີ່ນ້ອງ ທຸກປ້ຳ ທຸກປ້ຳເລີຍແຫຼະ ບໍ່ຕ້ອງວ່າເກືອບເລີຍເນາະ ທຸກປ້ຳ. ໂອ້ໂຫ ບາງປ້ຳກໍຕໍ່ໄປແລ້ວ ສຸດທ້າຍນ້ຳມັນເໝິດ ອາໂກຍ ເສຍເວລາຕໍ່ອີກກໍພໍແຮງເນາະພີ່ນ້ອງ. ຊິເຮັດຈັ່ງໃດຄົນລາວເນາະ ສົງຄາມເລີຍກະທົບໝົດທົ່ວໂລກອີ່ຫຼີ. ປະເທດລາວເພິ່ນວ່າຜະລິດນ້ຳມັນບໍ່ໄດ້ຊ້ຳເນາະ ປະເທດໄທໃຄແດ່ເນາະ ເຂົາເຈົ້າຜະລິດນ້ຳມັນໄດ້ ຜະລິດນ້ຳມັນກໍຍັງເກີນອີກເນາະ ມື້ລະ ໃຊ້ມື້ລະ 100 ກວ່າ 100 ລ້ານລິດ 130 ລ້ານລິດຕໍ່ມື້ ເພິ່ນກໍມີເຫຼືອເຟືອ ນ້ຳມັນເພິ່ນມີຕັ້ງຫຼາຍລ້ານລິດເນາະ ຢູ່ປະເທດໄທພີ້ນະ. ເຂົາສົ່ງໃຫ້ລາວກໍແຄ່ເສດສ່ວນເກີນວ່າຊີ້ຊະເນາະພີ່ນ້ອງ ສ່ວນເກີນທີ່ເຂົາໃຊ້ໃນປະເທດແລ້ວ ເຂົາຈຶ່ງສົ່ງໃຫ້ກັບປະເທດລາວ ຖ້າມັນບໍ່ພໍອີ່ຫຼີ ເຂົາກໍບໍ່ສົ່ງຢູ່ແລ້ວເນາະພີ່ນ້ອງ. ອັນນີ້ເວົ້າຕາມຄວາມເປັນຈິງຫັ້ນນະ ມັນເຫຼືອແລ້ວເພິ່ນກໍເລີຍສົ່ງໃຫ້ກັບຄົນລາວ ຄົນລາວເຮົາກໍໄດ້ໃຊ້ນ້ຳມັນເນາະ. ແຕ່ປັດຈຸບັນນີ້ໃຊ້ໄປແລ້ວກໍຍັງບໍ່ພໍໃຊ້ອີກ ແລ້ວຊິເຮັດຈັ່ງໃດລະ ແບບນີ້ເຮັດຈັ່ງໃດພີ່ນ້ອງ? ຂີ່ລົດມາເຕີມຢູ່ໄທຕິລະເນາະ ສະບາຍເນາະ ບາງຄົນທີ່ເຂົາຂ້າມມາໄທ ເຕີມມາໄດ້ກໍເຕັມຖັງ ເຕັມຖັງເນາະພີ່ນ້ອງ. ແຕ່ຄົນທີ່ບໍ່ໄດ້ໄປໄທນີ້ຕິ ລົດໃຫຍ່ພົງໃຫຍ່ພວງນີ້ຕິ ຊິຂ້າມມາເຕີມຢູ່ຝັ່ງໄທບໍ່ໄດ້ເນາະ. ຊື້ເປັນຕຸກກໍຄືຊິບໍ່ໄດ້ເນາະພີ່ນ້ອງ ຊື້ເປັນຕຸກຢູ່ຝັ່ງໄທ ແລ້ວກໍເອົາຂ້າມໄປຝັ່ງລາວເນາະ ຄືຊິບໍ່ໄດ້ເນາະ. ຖ້າໄດ້ກໍຫ້ວຍ ແຕ່ລະຄົນເນາະ ຖືກະຕຸກມາແລ້ວກໍຊື້ຢູ່ປະເທດໄທພີ້ແຫຼະ ເອົາກັບໄປໃຊ້ຢູ່ລາວເນາະພີ່ນ້ອງ ຖ້າມັນໄດ້ຫັ້ນນະ. ຂ້ອຍກໍຊິເຮັດແບບນັ້ນຄືກັນແຫຼະ ຄັນຖ້າວ່າໃຊ້ໄດ້ນະພີ່ນ້ອງ ຖ້າບໍ່ຜິດກົດໝາຍຫັ້ນນະ ຊື້ເປັນກະຕຸກເນາະ ຊື້ເປັນກະຕຸກໃຫຍ່ໆເນາະ ແລ້ວກໍເອົາເມືອຢູ່ປະເທດລາວ ເຫຼືອໃຊ້ກໍຂາຍໄປນຳເນາະ. ຊິເມືອເຮັດທຸລະກິດພ້ອມເນາະພີ່ນ້ອງ ຊື້ນ້ຳມັນຢູ່ຝັ່ງໄທໄປຂາຍຢູ່ຝັ່ງລາວ ປະມານນີ້ຫັ້ນນະ. ແຕ່ກໍຄົງບໍ່ໄດ້ແລ້ວເນາະພີ່ນ້ອງ ຜິດທັງກົດໝາຍປະເທດໄທ ຜິດທັງກົດໝາຍປະເທດລາວເນາະ ຄິດວ່ານະ ຄົງເອົາຂ້າມໄປ ມັນບໍ່ໄດ້ເນາະ ແຕ່ຖ້າເຕີມໃສ່ລົດນີ້ໜ້າຈະໄດ້ຢູ່ເນາະພີ່ນ້ອງ. ໂອເຄເນາະພີ່ນ້ອງ ຄລິບນີ້ກໍຊິເວົ້າປະມານນີ້ເນາະພີ່ນ້ອງເນາະ. ຄລິບໜ້າຈັ່ງຊິມາພໍ້ກັນໃໝ່ວ່າຊິເວົ້າເລື່ອງຫຍັງອີກນັ້ນ ກໍຢ່າລືມຕິດຕາມເນາະພີ່ນ້ອງເນາະ.